ງົວຂອງທ່ານໄຊຫຼໍ່ກໍໄດ້ເຊບ ຖືວ່າໄດ້ຮັບລາງວັນອັນດັບທີໜຶ່ງຂອງທ່ານເຈົ້າແຂວງເນາະ ກໍຖືວ່າເປັນງົວທີ່ງາມ ໃຫຍ່ໂຕເນາະ ກໍຖືວ່າປີນີ້ເປັນປີທີ່ທ່ານເຈົ້າແຂວງຫັ້ນເພິ່ນກໍມີການຊຸກຍູ້ສົ່ງເສີມການປູກການລ້ຽງຂອງພໍ່ແມ່ປະຊາຊົນທົ່ວແຂວງໄຊສົມບູນເຮົາ. ສະນັ້ນປີນີ້ ງົວທີ່ງາມທີ່ສຸດ ຄິດວ່າໃນປີຕໍ່ໆໄປເນາະ ໃຫ້ພໍ່ແມ່ພີ່ນ້ອງ ແລ້ວກໍບັນດາປະຊາຊົນທົ່ວແຂວງໄຊສົມບູນໃຫ້ລ້ຽງໃຫ້ດີໆເນາະ. ປີໜ້າທ່ານເຈົ້າແຂວງເພິ່ນຍັງຊິມີການປະກວດຕື່ມອີກ. ສະນັ້ນໃຫ້ບັນດາພໍ່ແມ່ພີ່ນ້ອງ ປີນີ້ຖືວ່າຈະໄດ້ງົວຂອງທ່ານໃດ ຂອງຄົນໃດກໍຢ່າ ເມືອງໃດກໍໄດ້ ຖືວ່າປີໜ້າໃຫ້ງົວຂອງແຕ່ລະທ່ານຫັ້ນ ໃຫ້ກະກຽມຊອກລ້ຽງໂຕດີໆມາປະກວດໃນປີຕໍ່ໄປເນາະ. ຖືວ່າປີ 2020 ກໍຖືວ່າໄດ້ແກ່ງົວຂອງທ່ານໄຊຫຼໍ່ ເຊບີເນາະ ທີ່ໄດ້ງົວອັນດັບທີ່ງາມທີ່ສຸດເນາະ. Coj tus thib ob los thaij phaj thiab, kuj no yuav muab coj los qhov zoo nkauj zoo nraug sib nrog lawm, tshuav qhov nraug, yuav coj nraug seb noj no tus twg ho tswv yim zoo. ຖືວ່າ ຖ້າວ່ານັກຂ່າວພວກເຮົາຖ່າຍພາບແລ້ວ ກໍຂໍໃຫ້ທ່ານໄຊຫຼໍ່ຫັ້ນແກະເຄື່ອງຢູ່ໃນງົວຂອງທ່ານອອກແລ້ວຈັບປ່ອຍສົນເລີຍເນາະ.